ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບຕົວຢ່າງການຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານຕາມດັດຊະນີໃໝ່ໃນປີ 2026. ຄລິບນີ້ອີງຕາມເອກະສານທີ່ອອກຈາກກະຊວງປ້ອງກັນປະເທດ ເລກທີ 134/ກປທ ລົງວັນທີ 16 ເດືອນ 1 ປີ 2026 ໂດຍໃນເອກະສານໄດ້ປະກອບມີຊັ້ນດັດຊະນີ, ເງິນຕຳແໜ່ງ, ເງິນປີການຕ່າງໆ ພ້ອມກັບແນບຄັດຕິດຮູບແບບການໄລ່ເງິນເດືອນມາໃຫ້ເບິ່ງນຳ. ຮູບແບບການຄິດໄລ່ເງິນເດືອນໂຕນີ້ຈະເປັນໂດຍລວມ, ຍັງບໍ່ສາມາດທີ່ຈະເອົາໄປອ້າງອີງໃສ່ເງິນເດືອນຕົວຈິງໄດ້, ເນື່ອງຈາກວ່າແຕ່ລະກົມກອງຈະມີການຫັກຄ່າໃຊ້ຈ່າຍທີ່ແຕກຕ່າງກັນ. ແລະ ອັນທີສອງຈະເຫັນວ່າໃນນີ້ ຄືອັນທີໜຶ່ງບໍ່ມີການຫັກລາຍຈ່າຍ, ອັນທີສອງຄືບໍ່ມີເງິນເດືອນຂອງເມຍກັບລູກເທື່ອແມ່ນບໍ່? ເຂົາເຈົ້າຈະມີການບວກຕາມແຕ່ລະກົມກອງຕ່າງຫາກໂຕນີ້. ອັນນີ້ກໍຈະເປັນການຄິດໄລ່ໂດຍລວມ. ໃນຄລິບນີ້ຂ້ອຍຈະມາອະທິບາຍວ່າໃນການຄິດໄລ່ເພິ່ນມີການຄິດໄລ່ກັນແບບໃດ, ໂດຍການນຳໃຊ້ Excel ຄິດໄລ່ໃຫ້. ມາເລີ່ມຈາກຊັ້ນກ່ອນເລີຍ. ສຳລັບໃຜທີ່ຕ້ອງການຈະຄິດໄລ່ຂອງຕົນເອງ ກໍສາມາດຈົດໄປນຳໄດ້ເດີໃນແຕ່ລະຂັ້ນຕອນ. ເລີ່ມຈາກຊັ້ນ ຈະເຫັນວ່າຂອງທະຫານຈະມີເລີ່ມຊັ້ນ 2 ຊັ້ນ 1 ສິບຕີ ສິບໂທ ຂຶ້ນມາຈົນຮອດພົນເອກ. ໃນແຕ່ລະຊັ້ນກໍຈະມີດັດຊະນີສະເພາະແບບນີ້. ຄືຖ້າໃຜທີ່ຢາກຮູ້ວ່າເງິນເດືອນພື້ນຖານຂອງຊັ້ນຕົນເອງຖືກເທົ່າໃດ, ເອົາດັດຊະນີຕຳແໜ່ງຂອງຕົວເອງນັ້ນຄູນໃຫ້ກັບ 9500 ຈະໄດ້ເປັນເງິນເດືອນພື້ນຖານນີ້ ຫຼືຈະເບິ່ງຕາມຕາຕະລາງນີ້ກໍໄດ້, ທຽບໄດ້ເລີຍ. ຢ່າງເຊັ່ນ ສິບຕີກໍຈະເປັນ 271 ຄູນ 9500 ຈະໄດ້ 2,574,000 ເປັນເງິນເດືອນພື້ນຖານຕາມຊັ້ນ. ເມື່ອໄດ້ໂຕນີ້ແລ້ວ ຫຍັບມາເບິ່ງຕາຕະລາງຕໍ່ມາ ຄືເງິນສົ່ງເສີມກອງທັບ 30% ຂອງເງິນພື້ນຖານຕາມຊັ້ນ. ເອົາເງິນທີ່ຄູນໄດ້ມານັ້ນຄູນໃຫ້ກັບ 30% ກໍຈະເປັນຈຳນວນເງິນສົ່ງເສີມກອງທັບທີ່ຈະໄດ້. ອັນນີ້ ນີ້ ແບບນີ້ 30% ໃນນີ້ ຖ້າຕີເປັນຕົວເລກກໍຈະເປັນ 0.3 ຄືເອົາເງິນນີ້ຄູນ 0.3 ກໍຈະໄດ້ເງິນຈຳນວນນີ້. ຕໍ່ມາ ຕຳແໜ່ງບາດນີ້ ເງິນຕຳແໜ່ງ ຄັນຜູ້ທີ່ຍັງບໍ່ມີຕຳແໜ່ງເທື່ອກໍຂ້າມໄປເລີຍ, ຂ້າມໄປທີ່ຕາຕະລາງຂອງປີການໄດ້ເລີຍ. ສ່ວນຜູ້ທີ່ຍັງມີຕຳແໜ່ງໃຫ້ເບິ່ງໂຕຕາຕະລາງໂຕນີ້ ຈະມີຢູ່ໃນເອກະສານທີ່ເພິ່ນອອກຄຳແນະນຳມາ. ແຕ່ລະຕຳແໜ່ງຈະມີການຈັດເຂົ້າເປັນຂັ້ນ. ຂັ້ນທີ 16 ກໍຈະເປັນຮອງໝູ່ ແລະ ທຽບເທົ່າ, ຂັ້ນທີ 15 ກໍຈະເປັນຫົວໜ້າໝູ່ ແລະ ທຽບເທົ່າເດ້. ໂດຍແຕ່ລະຂັ້ນຈະມີເງິນອຸດໜູນໃຫ້ຕາມຕາຕະລາງ. ຂັ້ນ 1 ຈະເປັນລັດຖະມົນຕີ ເງິນອຸດໜູນຢູ່ທີ່ 4 ລ້ານ. ສາມາດໄປອ່ານໄດ້ວ່າຕຳແໜ່ງຂອງຕົວເອງນັ້ນຢູ່ໃນຂັ້ນໃດ ແລະ ບວກຈຳນວນເງິນເຂົ້າໄປ. ໃນຕົວຢ່າງທີ່ເຮົາເຫັນຢູ່ໃນເອກະສານ ລັດຖະມົນຕີຈະຢູ່ທີ່ຂັ້ນ 1. ຕາຕະລາງນີ້ບໍ່ມີເດີ, ຂ້ອຍເພີ່ມເຂົ້າມາເພື່ອງ່າຍຕໍ່ການຂຽນສູດຊື່ໆເດ້ ກໍຈະເປັນ 4 ລ້ານ. ສ່ວນຮອງ ຂັ້ນ 2 ຂັ້ນ 3 ແບບນີ້. ຖັດມາປີການ, ເງິນປີການ. ການຄິດໄລ່ເງິນປີການຈະຄືກັບໂຕຄິດໄລ່ຂອງຄູກັບຂອງລັດຖະກອນທົ່ວໄປ. ຕາຕະລາງໂຕນີ້ ປີທີ 1 ຫາປີທີ 5 ໄລ່ປີລະ 10 ພັນ, ປີທີ 6 ຫາ 15 ໄລ່ປີ 20 ພັນ, ປີທີ 16 ຫາປີທີ 25 ໄລ່ປີລະ 30, ປີທີ 26 ຂຶ້ນໄປໄລ່ປີລະ 40. ໝາຍຄວາມວ່າ ຖ້າວ່າຕອນນີ້ເຈົ້າອາຍຸການໄດ້ຢູ່ 6 ປີ, ເງິນປີການຂອງເຈົ້າຈະໄດ້ຢູ່ 70 ພັນ, ເພາະວ່າປີທີ 1 ຫາປີທີ 5 ເຮົານັບປີລະ 10 ພັນ ກໍຈະເປັນ 50 ພັນແມ່ນບໍ່? ປີທີ 6 ນັບເປັນປີ 20 ພັນ, 20 ພັນບວກ 50 ກໍຈະເປັນ 70. ອັນນີ້ຄືວິທີການຄິດໄລ່ເນາະ. ໃນຕົວຢ່າງທີ່ເຮົາເຫັນເງິນປີການ 1,150,000 ເນາະ ກໍຈະຕົກຢູ່ປີການ 40 ປີ ແບບນີ້ເດ້. ອັນນີ້ເປັນພຽງຕົວຢ່າງເດີ ຄືຂ້ອຍໃສ່ຕົວເລກໃຫ້ສະແດງຄ່າຕົວເລກອອກມາກົງກັບຕົວຢ່າງ ເພື່ອໃຫ້ເຫັນວ່າສູດທີ່ຂ້ອຍນຳໃຊ້ນັ້ນຄິດໄລ່ຖືກຕ້ອງ. ແລ້ວດຽວຂ້ອຍຈະໄປຄິດໄລ່ຂອງ ໂຕ 10 ຕີໃຫ້ເບິ່ງອີກຮອບໜຶ່ງ. ໂຕນີ້ 38 ໂຕນີ້ 35 ກໍຈະໄດ້ເປັນເງິນປີການຕາມເອກະສານນັ້ນ. ຖັດມາ ເງິນກິນເພີ່ມ ອັນນີ້ 300,000. ເງິນໃບປະກາດ ເນື່ອງຈາກວ່າໃນເອກະສານບໍ່ໄດ້ມີການລະບຸວ່າ ເງິນໃບປະກາດມີການຄິດໄລ່ກັນຈັ່ງໃດ, ສະນັ້ນຂ້ອຍບໍ່ສາມາດທີ່ຈະອະທິບາຍໃນສ່ວນນີ້ໄດ້ ເພາະບໍ່ມີຕົວອ້າງອີງ. ຄັນວ່າເວົ້າເລື່ອງ ມີຄົນບອກມາວ່າໄລ່ແນວນີ້ແນວນີ້ມີ ແຕ່ວ່າບໍ່ມີເອກະສານອ້າງອີງ ຂ້ອຍບໍ່ສາມາດທີ່ຈະເອົາມາອະທິບາຍຕໍ່ໄດ້ເນາະ. ຄັນຜູ້ໃດຮູ້ວ່າເງິນໃບປະກາດຂອງຕົວເອງໄດ້ເທົ່າໃດ ກໍບວກເຂົ້າໄປໄດ້ເລີຍ. ອັນນີ້ຕົວຢ່າງແມ່ນ 190,000 ກີບ. ໄລ່ທັງໝົດທັງມວນມານີ້ ບວກລວມເປັນເງິນທັງໝົດເດ້ ຕັ້ງແຕ່ພື້ນຖານ ກອງທັບ 30 ເປີເຊັນ, ເງິນໜ້າທີ່, ເງິນປີການ, ເງິນກິນເພີ່ມ, ເງິນໃບປະກາດ ລວມກັນແລ້ວໄດ້ຢູ່ 16 ລ້ານປາຍ, 14 ລ້ານປາຍ, 12 ລ້ານປາຍ. ຖັດມາກໍຈະເປັນຕາຕະລາງຂອງການຄິດໄລ່ຫັກປະກັນສັງຄົມ 8 ເປີເຊັນ, ຫັກອາກອນແມ່ນບໍ່? ໃນຕົວຢ່າງຈະເຫັນວ່າບໍ່ມີຊ່ອງທີ່ມັນຂັ້ນ, ແຕ່ວ່າຂ້ອຍເພີ່ມເຂົ້າມາເອງ ເພື່ອໃຫ້ເຂົ້າໃຈງ່າຍຂຶ້ນ. ຈາກການຄິດໄລ່ຂອງຂ້ອຍ ຄືເພິ່ນຈະບໍ່ໄດ້ໄລ່ໂຕກິນເພີ່ມກັບເງິນປະກາດ. ຄວາມໝາຍຄວາມວ່າເງິນກິນເພີ່ມກັບເງິນໃບປະກາດ ເພິ່ນບໍ່ໄດ້ເອົາມາຄິດໄລ່ປະກັນສັງຄົມ ແລະ ອາກອນ. ເພິ່ນຈະເອົາແຕ່ໂຕເງິນພື້ນຖານ, ເງິນ 30 ເປີເຊັນ, ເງິນຕຳແໜ່ງ, ເງິນປີການເທົ່ານັ້ນ. ໝາຍຄວາມວ່າຖ້າໃຜທີ່ບໍ່ມີເງິນຕຳແໜ່ງກໍຈະມີແຕ່ສາມຢ່າງ, ຖ້າມີເງິນຕຳແໜ່ງກໍຈະມີສີ່ຢ່າງ. ຂ້ອຍກໍເລີຍເຮັດຕາຕະລາງໂຕນີ້ຂຶ້ນມາເດ້, ໜຶ່ງ ສອງ ສາມ ສີ່. ເອົາເງິນຫ່ວງນີ້ມາຄິດໄລ່ປະກັນສັງຄົມ ແລະ ເສຍອາກອນ. ປະກັນສັງຄົມ 8 ເປີເຊັນ ຄືເອົາເງິນຫ່ວງນີ້ຄູນໃຫ້ກັບ 8 ເປີເຊັນ ກໍຈະເປັນເງິນທີ່ຕ້ອງຈ່າຍປະກັນສັງຄົມ. ເມື່ອເຮົາຈ່າຍປະກັນສັງຄົມໄປແລ້ວ ໃຫ້ລົບອອກ, ຄືເອົາເງິນຕົ້ນ, ຂໍໂທດ, ຄືເອົາເງິນລວມນີ້ລົບໃຫ້ກັບໂຕປະກັນສັງຄົມທີ່ເຮົາໄລ່ໄປ ກໍຈະເຫຼືອເປັນ 14 ລ້ານປາຍ. ໂຕນີ້ກໍຄືກັນ. ສຳລັບຫ້ອງນີ້ບໍ່ໄດ້ມີຢູ່ໃນເອກະສານເດີ, ຂ້ອຍແຍກອອກມາໃຫ້ເຫັນເພື່ອເຂົ້າໃຈງ່າຍຊື່ໆ. ກໍຈະໄດ້ມາເທົ່ານີ້. ຫຼັງຈາກໄດ້ຈຳນວນເງິນນີ້ແລ້ວ ຈຶ່ງມາຄິດໄລ່ອາກອນ. ອາກອນໃນທີ່ນີ້ມາເບິ່ງຕາຕະລາງ. ຖ້າວ່າເງິນເດືອນຂອງເຈົ້ານັ້ນເກີນ 5 ລ້ານຂຶ້ນໄປ ຈະມານອນຢູ່ໃນຄອດນີ້ ຄື 5 ລ້ານຫາ 15 ລ້ານ ຕ້ອງໄດ້ເສຍ 10 ເປີເຊັນ. ແຕ່ໃນກໍລະນີທີ່ເງິນເດືອນຂອງເຈົ້າບໍ່ໄດ້ກາຍ 5 ລ້ານ ຄື 5 ລ້ານລົງມາຫັ້ນນະ ຈະໄດ້ເສຍແຕ່ 5 ເປີເຊັນເທົ່ານັ້ນ, ຈະບໍ່ໄດ້ເສຍຮອດ 10 ເປີເຊັນ. ແລ້ວໃນຕົວຢ່າງສາມໂຕທຳອິດນີ້ກາຍ 5 ລ້ານ ກໍເລີຍຕ້ອງໄດ້ເສຍທັງ 5 ເປີເຊັນ ແລະ 10 ເປີເຊັນ. ເລີ່ມຈາກໂຕ 5 ເປີເຊັນກ່ອນ. ດຽວຂ້ອຍຈະຄິດໄລ່ໃຫ້ເບິ່ງ. ໂຕ 5 ເປີເຊັນນີ້ຄື ຫຼາຍກວ່າລ້ານສາມຮອດ 5 ລ້ານ ຄືສູງສຸດຄື 5 ລ້ານແມ່ນບໍ່? ເອົາ 5 ລ້ານນັ້ນລົບໃຫ້ກັບລ້ານສາມ ກໍຈະເຫຼືອ 3,700,000 ຈຶ່ງມາຄູນໃຫ້ 5 ເປີເຊັນ ກໍຈະເປັນ 185,000. ແລ້ວໃນເງິນເດືອນຕົວຢ່າງ ເຮົາຈະເຫັນວ່າມັນກາຍ 5 ລ້ານໄປແລ້ວ. ເຮົາກໍເອົາແຕ່ໂຕ 3,700,000 ນັ້ນ ເທົ່າກັບ 3,700,000 ໂດຍກົງເລີຍ ອັນນີ້ ສີ່ ຫ້າ ໂອເຄ ຄູນໃຫ້ກັບ 5 ເປີເຊັນເດ ກໍຈະອອກແບບນີ້. ສາມຄົນນີ້ອອກຄືກັນ ເນື່ອງຈາກວ່າເງິນເຕັມຈຳນວນຂອງມັນແມ່ນ 3,700,000 ທີ່ຈະເອົາມາໄລ່ 5 ເປີເຊັນນະ ຄືເຕັມໆຂອງມັນແລ້ວ. ເມື່ອເຮົາໄດ້ຕົວ 5 ເປີເຊັນແລ້ວ ໃຫ້ເອົາຈຳນວນເງິນຕົວນີ້ລົບໃຫ້ກັບ 5 ລ້ານ ເພາະຫ່ວງ 5 ລ້ານເອົາມາຄິດໄລ່ 5 ເປີເຊັນໄປແລ້ວ ເຫຼືອເທົ່າໃດຈຶ່ງເອົາໄປຄິດໄລ່ໂຕ 10 ເປີເຊັນ ຈະເປັນແບບນີ້ ລົບໃຫ້ກັບ 5 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອ ຂໍໂທດ 9,963,000. ອັນນີ້ກໍຈະເປັນເທົ່າກັບຫ້ອງນີ້ຄູນໃຫ້ກັບ 10 ເປີເຊັນເດ ຈະໄດ້ມາແບບນີ້. ຫ້ອງໂຕນີ້ທີ່ມັນອອກຍ້ອນວ່າຂ້ອຍແບບຂຽນສູດຄິດໄລ່ເລີຍຫັ້ນນະ. ຂຽນສູດຄິດໄລ່ເລີຍ, ແຕ່ວ່າຄິດອອກວ່າ ຢ້ານວ່າຊິບໍ່ເຂົ້າໃຈ ກໍເລີຍເພີ່ມຫ້ອງເຂົ້າມາເພື່ອໃຫ້ເຫັນພາບເທົ່ານັ້ນຊື່ໆ. ເມື່ອເຮົາໄລ່ສຳເລັດແລ້ວກໍລວມ ບາດນີ້ ລວມໂຕປະກັນອາກອນກັບ ອາກອນ 5% ກັບ 10% ກໍຈະເປັນລວມເງິນທີ່ຕ້ອງຫັກ. ເມື່ອໄດ້ລວມເງິນທີ່ຕ້ອງຫັກແລ້ວ ເອົາເງິນຫ່ວງນີ້ ລວມທັງໝົດທີ່ລວມທັງເງິນກິນເພີ່ມ, ເງິນໃບປະກາດນີ້ ມາລົບໃຫ້ກັບເງິນຕ້ອງຫັກ ກໍຈະກາຍເປັນເງິນຕົວຈິງທີ່ຈະໄດ້ຮັບ ແບບນີ້ທັງສາມເລີຍ. ປຽບທຽບກັບຕາຕະລາງຕົວຢ່າງ ຈະເຫັນວ່າຄືກັນເປະ. ສາມໂຕດ້ານເທິງນີ້ນະ ຄືກັນເປະ. ມາຍົກຕົວຢ່າງຕ່າງຫາກບາດນີ້ ກໍລະນີວ່າ ຢູ່ທີ່ຕຳແໜ່ງ 10 ຕີ, ຂໍໂທດ, ຊັ້ນ 10 ຕີ, ດັດຊະນີຢູ່ທີ່ 271. 271 ຄູນ 9500 ກໍຈະໄດ້ຢູ່ 2,574,500. ອັນນີ້ຄືເງິນພື້ນຖານ. ຕໍ່ມາເງິນກອງທັບ 30% ກໍເອົາໂຕ 2 ລ້ານໂຕນີ້ຄູນໃຫ້ 30% ກໍຈະເປັນ 772,350 ກີບ. ໂຕນີ້ຄືເງິນສົ່ງເສີມກອງທັບ 30% ທີ່ຊັ້ນ 10 ຕີຈະໄດ້ຮັບ. ໃນສ່ວນຂອງຕຳແໜ່ງບໍ່ມີ ເຮົາກໍຂ້າມໄປ. ມາຕໍ່ໃນສ່ວນຂອງເງິນປີການເລີຍ. ສົມມຸດວ່າຢູ່ມາໄດ້ 7 ປີ, ຕະກີ້ຂ້ອຍສົມມຸດ 6 ປີໄປແລ້ວ, 6 ປີຄືໄດ້ 70 ແມ່ນບໍ່? 7 ປີກໍຕ້ອງໄດ້ເປັນ 90 ເດ້, ເງິນປີການ 90 ພັນ. ເງິນໂຕກິນເພີ່ມ 300,000, ເງິນໃບປະກາດຖ້າມີເທົ່າໃດເຮົາກໍບວກໄປ. ໃນທີ່ນີ້ຂ້ອຍສົມມຸດວ່າມີເງິນຄ່າໃບປະກາດ 60 ພັນ. ລວມເງິນບາດນີ້ເທົ່າກັບຕັ້ງແຕ່ ແລະ ເງິນພື້ນຖານ, ເງິນກິນເພີ່ມ, ເງິນຕຳແໜ່ງເຮົາບໍ່ມີ, ເຮົາມາລວມເງິນຂອງປີການ, ເງິນກິນເພີ່ມ, ເງິນໃບປະກາດ ຈະໄດ້ເທົ່ານີ້ 3,796,000. ອັນນີ້ຄືເຮົາລວມທັງກິນເພີ່ມກັບໃບປະກາດແມ່ນບໍ່? ແຕ່ໃນການເອົາໄປຄິດໄລ່ປະກັນສັງຄົມກັບອາກອນບໍ່ໄດ້ໃຊ້ສອງຫ່ວງນີ້, ສະນັ້ນບວກໃໝ່ ກໍຈະເປັນເງິນເດືອນພື້ນຖານ, ເງິນສົ່ງເສີມ ກັບເງິນປີການເທົ່ານັ້ນ ສາມຢ່າງ, ເພາະບໍ່ໄດ້ມີເງິນຕຳແໜ່ງເດ້. ອັນນີ້ຄືເປັນນຳ Excel ເວີຊັນຂອງຂ້ອຍເດີ, ມັນຈະກັອບສູດລົງມາອັດຕະໂນມັດເລີຍ. ຄິດໄລ່ເງິນປະກັນສັງຄົມ ກໍເທົ່າກັບເອົາເງິນຫ່ວງນີ້ຄູນໃຫ້ 8% 2 ລ້ານ ຂໍໂທດ 274,948 ກີບ ຄືເງິນປະກັນສັງຄົມທີ່ຈະຕ້ອງໄດ້ເສຍ. ຖັດມາ ຄິດໄລ່ອາກອນ ຕ້ອງເອົາເງິນໂຕຫ່ວງລວມນີ້ລົບອອກປະກັນສັງຄົມໄປກ່ອນ, ຈະເຫຼືອ 3,161,000. ແລ້ວໃນຫ່ວງ 3 ລ້ານນີ້ ກັບມາເບິ່ງຕາຕະລາງອາກອນ ຈະເຫັນວ່ານອນຢູ່ໃນຄອດທີສອງ ຄື 1,300,000 ຈົນຮອດ 5 ລ້ານ, ຄືຫຼາຍກວ່າ 1,300,000 ຈົນຮອດ 5 ລ້ານ, ແຕ່ວ່າເງິນເດືອນຂອງເຮົາມີແຕ່ 3 ລ້ານປາຍແມ່ນບໍ່? ແປວ່າໄດ້ເສຍອາກອນແຕ່ 5%. ວິທີການຄິດໄລ່ຄື ໃນທີ່ນີ້ເງິນຂອງເຮົາບໍ່ໄດ້ເຕັມແມັກຮອດ 5 ລ້ານ, ໃຫ້ເອົາເງິນເດືອນນັ້ນລົບໃຫ້ກັບລ້ານສາມ, ເພາະລ້ານສາມເປັນເງິນຫ່ວງທີ່ບໍ່ໄດ້ເສຍອາກອນ, ເຮົາກໍລົບຕົວນີ້ອອກໄປ, ເຫຼືອເທົ່າໃດຈຶ່ງມາຄູນໃຫ້ 5%. ອັນນີ້ກໍຈະເປັນເທົ່າກັບ ເອົາຫ່ວງນີ້ລົບອອກໄປ ໜຶ່ງ ສອງ ສາມ ສີ່ ຫ້າ ລ້ານສາມ, ເອົາເງິນຫ່ວງນີ້ລົບລ້ານສາມໄປກ່ອນ, ເຫຼືອເທົ່າໃດແລ້ວໃຫ້ມາຄູນ 5%. ແປວ່າຕ້ອງໄດ້ເສຍອາກອນຢູ່ທີ່ 93,095 ກີບ. 10% ບໍ່ໄດ້ເສຍ, ລົບຖິ້ມໄປ, ບໍ່ໄດ້ເສຍ 10% ເພາະເງິນເດືອນເຮົາບໍ່ໄດ້ກາຍ 5 ລ້ານ. ລວມເງິນທີ່ຕ້ອງຫັກກໍຈະມີແຕ່ປະກັນສັງຄົມ 8% ກັບອາກອນ 5% ເປັນ 368,000. ເອົາເງິນຫ່ວງໂຕທັງໝົດໂຕນີ້ມາລົບໃຫ້ກັບໂຕນີ້ ກໍຈະເຫຼືອ 3,428,807 ກີບ. ແບບນີ້ຄືວິທີການຄິດໄລ່. ສຳລັບໂຕນີ້ແມ່ນຂ້ອຍໃສ່ປີການເປັນ 7 ປີ, ເງິນປີການ 90,000, ເຊິ່ງຈະຕ່າງຈາກໂຕໃນຕົວຢ່າງທີ່ປີການ 3 ປີ 30,000, ກໍເລີຍເປັນເຫດຜົນທີ່ວ່າໂຕເລກມັນບໍ່ຄືກັນ. ຄັນສົມມຸດວ່າຂ້ອຍປ່ຽນເປັນ 3 ປີຄືກັນ, ຈະເຫັນວ່າເງິນຫ່ວງສຸດທ້າຍອອກຄືກັນ 3376367, ໂຕນີ້ກໍ 3376367. ກໍປະມານນີ້ສຳລັບການນຳໃຊ້ Excel ຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານ, ເປັນການຄິດໄລ່ຕາມເອກະສານ ແລະ ເປັນການຄິດໄລ່ໂດຍລວມ, ຍັງບໍ່ສາມາດທີ່ຈະເອົາໄປອ້າງອີງໃສ່ເງິນເດືອນຂອງຜູ້ໃດໄດ້, ເພາະວ່າແຕ່ລະກົມກອງມີການຫັກຄ່າໃຊ້ຈ່າຍທີ່ແຕກຕ່າງກັນ. ປະມານນີ້, ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ, ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້, ຄິດຫາ Word Excel, ຄິດຫາ Excel for Fun. ສຳລັບຄລິບນີ້ ຂໍຈົບພຽງເທົ່ານີ້.